ເຈົ້າ ກ່ອນອື່ນກໍຂໍສະບາຍດີທຸກໆທ່ານເນາະ. ສຳລັບຄລິບວິດີໂອຕົວນີ້ ຂ້າພະເຈົ້າຈະມາແນະນຳວິທີສ້າງ QR code ດ້ວຍ Microsoft Word ເຊິ່ງເໝາະສຳລັບການເຮັດກອງປະຊຸມ ຫຼືວ່າຝຶກອົບຮົມ ໂດຍທີ່ວ່າເຮົາບໍ່ຢາກໃຊ້ເອກະສານທີ່ວ່າເປັນເຈ້ຍ, ເຮົາສາມາດສ້າງເປັນໄຟລ໌ ແລະ ເຮັດເປັນ QR code ເພື່ອໃຫ້ຜູ້ເຂົ້າຮ່ວມສາມາດສະແກນເອົາເອກະສານຂອງກອງປະຊຸມ ຫຼືວ່າອົບຮົມໄດ້ເນາະ. ເຊິ່ງເຮົາຈະມາສ້າງຈາກ Microsoft Word ເພື່ອສ້າງເປັນ QR code ສຳລັບເອກະສານອົບຮົມ ຫຼືວ່າເອກະສານກອງປະຊຸມ. ເຊິ່ງຈະມີວິທີ ແລະ ຂັ້ນຕອນແນວໃດນັ້ນ ມາຮັບຊົມ ແລະ ຮັບຟັງໄປນຳກັນໄດ້ເລີຍ. ສຳລັບເອກະສານ ຫຼືວ່າໄຟລ໌ເອກະສານທີ່ວ່າຂ້າພະເຈົ້າຈະເອົາໄປສ້າງ QR code ຫັ້ນເນາະ, ຂ້າພະເຈົ້າຈະມີເອກະສານສຳລັບກອງປະຊຸມຕົວນີ້. ແຕ່ວ່າກ່ອນເຮົາຊິສ້າງເປັນ QR code ທ່ານຕ້ອງເອົາໄຟລ໌ຕົວນີ້ໄປເກັບໄວ້ຢູ່ໃນ Google Drive ສາກ່ອນເນາະ, ເພື່ອໃຫ້ເຮົາສ້າງເປັນລິງ ແລ້ວເຮົາຈຶ່ງສາມາດສ້າງເປັນ QR code ຢູ່ທີ່ Microsoft Word ໄດ້ຫັ້ນເນາະ. ທຳອິດນີ້ໃຫ້ທ່ານເປີດ Google Chrome ຂຶ້ນມາ, ເປີດ Google Chrome ຂຶ້ນມາຕົວນີ້ ແລະ ໃຫ້ທ່ານລັອກອິນດ້ວຍ Gmail ຂອງທ່ານເນາະ. ຖ້າຫາກທ່ານໃດທີ່ວ່າຍັງບໍ່ທັນມີ Gmail ຫຼືວ່າລັອກອິນຍັງບໍ່ທັນໄດ້ ໃຫ້ທ່ານໄປສະໝັກ Gmail ເສຍກ່ອນ ຈຶ່ງຈະລັອກອິນເຂົ້າມາໃນ Google Chrome ໄດ້ຫັ້ນ. ຫຼັງຈາກທີ່ວ່າທ່ານລັອກອິນເຂົ້າມາເປັນທີ່ຮຽບຮ້ອຍແລ້ວ ໃຫ້ທ່ານເຂົ້າມາທີ່ປຸ່ມເກົ້າເມັດຢູ່ນີ້ເນາະ, ເຊິ່ງມັນຈະລວມແອັບຂອງ Google ຢູ່ທີ່ນີ້. ໃຫ້ທ່ານຄລິກເຂົ້າໄປໃນປຸ່ມເກົ້າເມັດ, ຄລິກເຂົ້າໄປບາດໜຶ່ງ. ຫຼັງຈາກນັ້ນໃຫ້ທ່ານເລື່ອນມາທີ່ Drive ເນາະ, ເຂົ້າມາທີ່ Drive ໃຫ້ທ່ານຄລິກເຂົ້າໄປບາດໜຶ່ງ. ຫຼັງຈາກທີ່ທ່ານເຂົ້າມາທີ່ໜ້າຕາຂອງ Google Drive ເປັນທີ່ຮຽບຮ້ອຍແລ້ວ, ໃຫ້ທ່ານເຂົ້າໄປເອົາໄຟລ໌ເອກະສານທີ່ວ່າທ່ານຕ້ອງການອັບໂຫຼດເຂົ້າມາຫັ້ນເນາະ. ສຳລັບການເອົາໄຟລ໌ເຂົ້າມາທີ່ Google Drive ຫັ້ນ ໃຫ້ທ່ານເຂົ້າມາທີ່ຄຳວ່າໃໝ່. ຖ້າເປັນພາສາອັງກິດ ມັນຈະມີຄຳວ່າ New ຢູ່ນີ້ເນາະ. ຕົວນີ້ຂ້າພະເຈົ້າເປັນພາສາລາວ ຈະຂຽນຄຳວ່າໃໝ່. ໃຫ້ທ່ານກົດເຂົ້າໄປຄຳວ່າໃໝ່. ຫຼັງຈາກນັ້ນໃຫ້ທ່ານເລື່ອນລົງມາທີ່ Folder ເນາະ, Upload Folder. ຕົວນີ້ໝາຍຄວາມວ່າເຮົາຈະອັບໂຫຼດໄຟລ໌ທີ່ວ່າຢູ່ໃນໂຟນເດີທັງໝົດເຂົ້າມາບາດດຽວເລີຍເນາະ. ແຕ່ວ່າຕົວຢູ່ເທິງນີ້ມັນຈະອັບໂຫຼດເປັນໄຟລ໌ເນາະ, ເປັນໄຟລ໌ເຂົ້າມາ. ແຕ່ວ່າຂ້າພະເຈົ້າຈະມາອັບໂຫຼດເປັນໂຟນເດີເຂົ້າມາບາດດຽວເລີຍ. ຂ້າພະເຈົ້າຈະກົດ Upload Folder ແລ້ວກໍຄລິກເຂົ້າໄປບາດໜຶ່ງ. ຫຼັງຈາກນັ້ນໃຫ້ທ່ານໄປເລື່ອນຫາເອກະສານທີ່ວ່າຢູ່ໃນຄອມຂອງທ່ານຫັ້ນ. ຕົວນີ້ຂ້າພະເຈົ້າເກັບໄວ້ຢູ່ໃນຊ່ອງ D ເນາະ. ຕົວນີ້ເອກະສານກອງປະຊຸມເນາະ, ຂ້າພະເຈົ້າໃສ່ເອກະສານກອງປະຊຸມ 2 ຂ້າພະເຈົ້າຄລິກເຂົ້າໄປບາດໜຶ່ງ. ຫຼັງຈາກນັ້ນໃຫ້ທ່ານກົດ Upload ແລ້ວກໍກົດ Upload ອີກບາດໜຶ່ງ ແລ້ວກໍລໍຖ້າໃຫ້ມັນອັບໂຫຼດຈົນກວ່າມັນຈະເຕັມຢູ່ນີ້ເນາະ. ຫຼັງຈາກອັບໂຫຼດໄຟລ໌ເປັນທີ່ຮຽບຮ້ອຍແລ້ວ ມັນຈະມີເຄື່ອງໝາຍຕິກເປັນສີຂຽວແບບນີ້ ສະແດງວ່າໂຟນເດີຂອງເຮົາເຂົ້າມາສູ່ Google Drive ເປັນທີ່ຮຽບຮ້ອຍແລ້ວ. ໃຫ້ທ່ານເລື່ອນຫາໄຟລ໌ເອກະສານທີ່ວ່າທ່ານໄດ້ອັບໂຫຼດເຂົ້າມາຫັ້ນເນາະ. ຂອງຂ້າພະເຈົ້າແມ່ນເອກະສານກອງປະຊຸມ 2 ຂ້າພະເຈົ້າຈະເລື່ອນຫາເອກະສານກອງປະຊຸມ 2 ທີ່ວ່າຂ້າພະເຈົ້າໄດ້ອັບໂຫຼດເຂົ້າມາຫັ້ນ. ນີ້ເນາະ ເອກະສານກອງປະຊຸມ 2. ຫຼັງຈາກນັ້ນໃຫ້ທ່ານກົດຢູ່ທີ່ໂຟນເດີຂອງເອກະສານກອງປະຊຸມທີ່ວ່າເຮົາແນບເຂົ້າມາຫັ້ນເນາະ, ໃຫ້ທ່ານກົດໃສ່ເຄື່ອງໝາຍຈ້ຳເມັດສາມເມັດຢູ່ນີ້, ທ່ານຄລິກເຂົ້າໄປບາດໜຶ່ງ. ຫຼັງຈາກນັ້ນໃຫ້ທ່ານເລື່ອນລົງມາທີ່ຄຳວ່າແບ່ງປັນເນາະ, ທີ່ວ່າມັນມີຄຳວ່າແຊ ທີ່ວ່າເປັນພາສາອັງກິດຫັ້ນ. ຕົວນີ້ຂ້າພະເຈົ້າເປັນພາສາລາວ ຈະຂຽນຄຳວ່າແບ່ງປັນ. ຫຼັງຈາກນັ້ນໃຫ້ທ່ານເລື່ອນມາເບື້ອງຂ້າງໆນີ້ ເຂົ້າມາກົດທີ່ແບ່ງປັນອີກຄັ້ງເນາະ ທີ່ມີຮູບຄົນ ແລ້ວກໍກາເລກບວກຢູ່ນີ້ ໃຫ້ທ່ານຄລິກເຂົ້າໄປບາດໜຶ່ງ. ຫຼັງຈາກນັ້ນໃຫ້ທ່ານເຂົ້າມາທີ່ໜ້າຕາຂອງເອກະສານທີ່ວ່າເຮົາຈະແຊເປັນທີ່ຮຽບຮ້ອຍແລ້ວເນາະ. ຫຼັງຈາກນັ້ນໃຫ້ທ່ານເລື່ອນລົງມາທີ່ການເຂົ້າເຖິງທົ່ວໄປນີ້ ໃຫ້ທ່ານປ່ຽນຈາກຈຳກັດມາເປັນທຸກຄົນທີ່ມີລິງ. ຕົວນີ້ໝາຍຄວາມວ່າທຸກຄົນທີ່ມີລິງນີ້ສາມາດເຂົ້າມາໄດ້ເນາະ ໂດຍທີ່ວ່າເຮົາບໍ່ຈຳເປັນຕ້ອງໄປປ້ອນສະເພາະອີເມວຜູ້ໃດຜູ້ໜຶ່ງ. ເຮົາສາມາດເຮັດທຸກຄົນເຂົ້າມາ ຫຼືວ່າທຸກຄົນທີ່ມີລິງສາມາດເຂົ້າມາເປີດເອກະສານຂອງເຮົາໄດ້ເນາະ. ແລະ ໂຕຄຳວ່າ ອັນນີ້ຢູ່ລູກສອນໂຕນີ້ ເຮົາກໍປະໄວ້ຄືເກົ່າ ເຮົາບໍ່ຈຳເປັນຕ້ອງໄປປ່ຽນແປງຫຍັງເນາະ. ຫຼັງຈາກເຮົາໄດ້ທຸກຄົນທີ່ມີລິງແລ້ວ ໂຕນີ້ເປັນຜູ້ເບິ່ງເນາະ. ຜູ້ເບິ່ງນີ້ໝາຍຄວາມວ່າທຸກຄົນທີ່ເຂົ້າມາຈະບໍ່ສາມາດໄປລົບໄຟລ໌ເອກະສານຂອງເຮົາໄດ້ເນາະ, ເຂົາພຽງແຕ່ເຂົ້າມາເບິ່ງກັບດາວໂຫຼດໄດ້ເທົ່ານັ້ນ. ໃຫ້ທ່ານເລືອກເປັນສອງຫົວຂໍ້ແບບນີ້ເນາະ, ທຸກຄົນທີ່ມີລິງ ແລ້ວກະຜູ້ເບິ່ງ. ຫຼັງຈາກນັ້ນເລື່ອນລົງມາທີ່ສຳເນົາລິງ, ຄຳວ່າສຳເນົາລິງ ໃຫ້ທ່ານກົດເຂົ້າໄປບາດໜຶ່ງ. ແລ້ວມັນຈະມີຂໍ້ຄວາມຂຶ້ນມາ ສຳເນົາລິງແລ້ວເນາະ. ເວລາທ່ານກົດຢູ່ນີ້ ມັນຈະມີຂໍ້ຄວາມຂຶ້ນມາ ສະແດງວ່າທ່ານໄດ້ກົດ copy ເປັນທີ່ຮຽບຮ້ອຍແລ້ວເນາະ. ຫຼັງຈາກນັ້ນໃຫ້ທ່ານເລື່ອນມາທີ່ຄຳວ່າແລ້ວເນາະ, ຄຳວ່າແລ້ວ ຄລິກເຂົ້າໄປບາດໜຶ່ງ. ສະແດງວ່າຕອນນີ້ເຮົາກຳລັງ copy ລິ້ງເຂົ້າມາເປັນທີ່ຮຽບຮ້ອຍແລ້ວເນາະ. ຫຼັງຈາກນັ້ນໃຫ້ທ່ານໄປເປີດ Microsoft Word ຂຶ້ນມາເນາະ, ທ່ານໄປເປີດ Microsoft Word ຂຶ້ນມາ. ຫຼັງຈາກທີ່ວ່າທ່ານເປີດ Microsoft Word ຂຶ້ນມາເປັນທີ່ຮຽບຮ້ອຍແລ້ວ, ແຕ່ວ່າທ່ານຢ່າລືມເນາະ, ທ່ານຕ້ອງມີອິນເຕີເນັດເນາະ, ເຊິ່ງຈະສ້າງ QR code ໃນ Microsoft Word ໄດ້ເນາະ. ຫຼັງຈາກທີ່ວ່າທ່ານເປີດ Microsoft Word ເຂົ້າມາແລ້ວ, ໃຫ້ທ່ານເຂົ້າມາທີ່ Home. ຫຼັງຈາກນັ້ນເລື່ອນໄປຫາຄຳວ່າ Add-in ເນາະ, ຄຳວ່າ Add-in ຕົວນີ້ ໃຫ້ທ່ານກົດເຂົ້າໄປບາດໜຶ່ງ. ຫຼັງຈາກນັ້ນໃຫ້ທ່ານພິມຢູ່ຫ້ອງຄົ້ນຫາເນາະ, Search Add-in ຕົວນີ້ ໃຫ້ທ່ານພິມຄຳວ່າ QR QRC Office ຕົວນີ້ເນາະ, QRC Office. ຫຼັງຈາກນັ້ນເມື່ອທ່ານເຫັນໃນຮູບຮ່າງລັກສະນະແບບນີ້ແລ້ວ, ໃຫ້ທ່ານກົດຄຳວ່າ Add ເຂົ້າໄປ, Add ເຂົ້າໄປ ແລ້ວກໍລໍຖ້າໃຫ້ມັນຂຶ້ນມາເນາະ. ຫຼັງຈາກທີ່ທ່ານກົດເຂົ້າມາເປັນທີ່ຮຽບຮ້ອຍແລ້ວ, ທ່ານຈະເຫັນໜ້າຕາຂອງການສ້າງ QR code ເປັນແບບນີ້ເນາະ. ແລະ ເຮົາຈະມາວາງລິ້ງທີ່ວ່າເຮົາໄດ້ກົດແຊຢູ່ໃນ Google Drive ເຮົາຫັ້ນເນາະ, ທ່ານຈື່ບໍ່? ຕົວນີ້ຂ້າພະເຈົ້າຈະຫວນຄືນເນາະ, ຄືຕົວນີ້ເນາະ ທີ່ວ່າເຮົາໄດ້ແຊ, ເຮົາໄດ້ກົດສຳເນົາລິ້ງເນາະ, ຕົວນີ້ເນາະ. ຕອນນີ້ເຮົາກຳລັງໄດ້ລິ້ງເປັນທີ່ຮຽບຮ້ອຍແລ້ວ ແລະ ໃຫ້ທ່ານເຂົ້າມາເປີດຢູ່ທີ່ Word ນີ້ເນາະ, ໃຫ້ທ່ານມາວາງໃສ່, ໃຫ້ທ່ານກົດ Ctrl V ເນາະ, ກົດ Ctrl V ແລ້ວລິ້ງທີ່ວ່າຈາກ Google Drive ທີ່ເຮົາແຊ ມັນຈະມາຢູ່ນີ້ເນາະ. ແລ້ວໃຫ້ທ່ານປ່ຽນຕົວນີ້ເນາະ, ມາປ່ຽນຕົວນີ້ ປ່ຽນເປັນອັນທີສອງເນາະ, ປ່ຽນເປັນອັນທີສອງ. ແລ້ວໃຫ້ທ່ານມາສັງເກດວ່າຕົວນີ້ເນາະ HTTPS ນີ້ມັນຈະມີສອງອັນຊ້ອນກັນ, ໃຫ້ທ່ານມາລົບຕົວຢູ່ນີ້ອອກເນາະ, ໃຫ້ທ່ານລົບຢູ່ນີ້ອອກ ເພື່ອໃຫ້ມັນເຫຼືອອັນດຽວເນາະ. ຖ້າຫາກວ່າມັນຊ້ອນກັນສອງອັນ ມັນຈະເຮັດໃຫ້ເຮົາສະແກນບໍ່ໄດ້ເນາະ, ສະແກນບໍ່ໄດ້. ຫຼັງຈາກນັ້ນເມື່ອເຮົາລົບຕົວທາງໜ້າອອກແລ້ວ, ຂໍມີພຽງມີແຕ່ Drive ເນາະ, drive.google.com ເນາະ, drive.google.com ຕາມລິ້ງນີ້ເລີຍເນາະ. ແລ້ວກະສຳລັບຕົວທາງໜ້ານີ້ ເຮົາຈະມີ HTTPS ຕົວນີ້ໃຫ້ເຮົາເລືອກຕົວທີສອງເນາະ, ເຮົາເລືອກຕົວທີສອງ ໃຫ້ມັນເປັນລັກສະນະ ເຮົາມາສັງເກດເບິ່ງຢູ່ນີ້ເນາະ, ມັນຈະເປັນລິ້ງຄືແບບນີ້ ແຕ່ມັນຈະມີ QR code ຢູ່ນີ້ເນາະ. ສຳລັບ QR code ນີ້ ທ່ານສາມາດປ່ຽນສີໄດ້ເນາະ, ທ່ານຢາກໃຫ້ມັນເປັນສີແດງບໍ່ເນາະ ກໍສາມາດປ່ຽນໄດ້, ແຕ່ວ່າຂ້າພະເຈົ້າຈະໃສ່ເປັນສີດຳດີກວ່າເນາະ. ແລະ background ເຮົາກໍສາມາດປ່ຽນໄດ້ເຊັ່ນດຽວກັນເນາະ, ຈະເປັນ background ສີແດງກໍໄດ້ເຊັ່ນດຽວກັນ, ແຕ່ວ່າຂ້າພະເຈົ້າມັກສີຂາວຫຼາຍກວ່າ. ແລະ ເຮົາສາມາດເພີ່ມຂະໜາດຢູ່ນີ້ກໍໄດ້ເນາະ, ປັບໃຫ້ມັນໃຫຍ່ຂຶ້ນ. ຕອນນີ້ຂ້າພະເຈົ້າປັບຂະໜາດໃຫຍ່ຂຶ້ນເນາະ. ຫຼັງຈາກນັ້ນເມື່ອເຮົາພໍໃຈກັບ QR code ຂອງເຮົາເປັນທີ່ຮຽບຮ້ອຍແລ້ວ, ໃຫ້ທ່ານກົດຄຳວ່າ Insert ເຂົ້າໄປບາດໜຶ່ງ. ແລ້ວເຮົາຈະໄດ້ QR code ເຂົ້າມາຢູ່ທີ່ Microsoft Word ຂອງເຮົາ. ທ່ານສາມາດຂະຫຍາຍໃຫ້ໃຫຍ່ຂຶ້ນໄດ້ເນາະ, ຂະຫຍາຍຂຶ້ນໄດ້. ແລະ ຖ້າຫາກທ່ານຢາກເຄື່ອນຍ້າຍເນາະ, ປັບ ຫຼືວ່າເຄື່ອນຍ້າຍໄດ້, ໃຫ້ທ່ານເຂົ້າມາທີ່ ຄລິກໃສ່ QR code ບາດໜຶ່ງ ແລ້ວເຂົ້າມາທີ່ Picture Format ແລ້ວເຂົ້າມາເລືອກຕົວນີ້ເນາະ, Wrap Text ນີ້ ແລ້ວທ່ານເຂົ້າມາທີ່ອັນທີສອງຕົວນີ້ເນາະ, ກົດເຂົ້າໄປ ເຮົາກໍສາມາດຍ້າຍ QR code ຂອງເຮົາໄດ້. ເຮົາສາມາດຂະຫຍາຍໃຫ້ມັນໃຫຍ່ຂຶ້ນ ແລ້ວທ່ານສາມາດປຣິ້ນອອກເລີຍຈາກ Microsoft Word ໂດຍປຣິນເຕີຂອງທ່ານເນາະ, ຫຼືວ່າທ່ານຢາກເຮັດເປັນຮູບພາບເພື່ອແຊໄປໃນ WhatsApp ບໍ ຫຼືວ່າ Facebook ຫຍັງຕ່າງໆ, ທ່ານກໍສາມາດເຮັດເປັນຮູບພາບໄດ້, ພຽງແຕ່ທ່ານກົດໃສ່ QR code ແລ້ວກໍຄລິກຂວາ, ຫຼັງຈາກນັ້ນ ເຂົ້າມາທີ່ຄຳວ່າ Save as Picture, Save as Picture ແລ້ວທ່ານຈະເຊບໄວ້ຢູ່ບ່ອນໃດເນາະ. ຕອນນີ້ຂ້າພະເຈົ້າເຊບໄວ້ຢູ່ Picture, ທ່ານກໍປ່ຽນຊື່ເນາະ. ຕອນນີ້ຂ້າພະເຈົ້າຈະໃສ່ຊື່ວ່າ QR Code ເນາະ, Meeting ສົມມຸດວ່າເນາະ, ເຮັດແມ່ນໃສ່ຊື່ແບບງ່າຍໆເນາະ, ເຮົາກໍກົດເຊບ. ຫຼັງຈາກນັ້ນເຮົາກໍເຂົ້າໄປທີ່ Picture ຂອງເຮົາເນາະ, ຢູ່ທີ່ໄຟລ໌ Picture ຂອງເຮົາ, ເຮົາພິມຄຳວ່າ QR Code Meeting ຕົວນີ້ເນາະ, ເຫັນບໍ່? ມັນຈະເປັນໄຟລ໌ຮູບ, ທ່ານສາມາດເປີດຂຶ້ນມາໄດ້ ແລະ ສາມາດແຊໄປໃນຊ່ອງທາງໂຊຊຽວໄດ້ເນາະ, ອາດຈະເປັນ WhatsApp ຫຼືວ່າ Messenger ຫຍັງກໍແລ້ວແຕ່ ເພື່ອໃຫ້ຄົນອື່ນສະແກນເຂົ້າໄປໄດ້, ຫຼືວ່າທ່ານຢາກປຣິ້ນອອກມາເລີຍ ເພື່ອ ພື່ອໄປຕິດຢູ່ໃນຫ້ອງປະຊຸມ ກໍສາມາດປຣິ້ນອອກມາ ເພື່ອໃຫ້ຜູ້ເຂົ້າຮ່ວມສາມາດສະແກນ QR code ເພື່ອເອົາເອກະສານຂອງເຮົາທີ່ວ່າແນບເຂົ້າໄປໃນ QR code. ພຽງເທົ່ານີ້ ທ່ານກໍສາມາດມີ QR code ໃຫ້ຜູ້ເຂົ້າຮ່ວມສາມາດສະແກນເອົາເອກະສານ ຫຼືວ່າບົດຮຽນຕ່າງໆໄດ້. ເຈົ້າ, ສຳລັບຄລິບວິດີໂອຂອງຂ້າພະເຈົ້າກໍຈະໝົດພຽງເທົ່ານີ້. ຖ້າຫາກທ່ານຄິດວ່າຄລິບວິດີໂອນີ້ມີປະໂຫຍດ, ຂໍລົບກວນທ່ານຊ່ວຍກົດແຊ, ກົດຖືກໃຈໃນຊ່ອງທາງ Facebook, YouTube ແລະ TikTok ເພື່ອທ່ານຈະບໍ່ພາດຄລິບວິດີໂອໃໝ່ໆຈາກຂ້າພະເຈົ້າ. ເຈົ້າ, ຂໍຂອບໃຈຫຼາຍໆທີ່ທ່ານໃຫ້ກຽດຮັບຟັງຕັ້ງແຕ່ຕົ້ນຈົນຈົບ. ເຈົ້າ, ຂໍຂອບໃຈ.